ສະບາຍດີ ພວກເຮົາແກ້ງສ້າໂຊໄຊຕີ້ ແລະ ພວກເຮົາກໍຢູ່ທີ່ເລີຍກັບສູນການຄ້າລາວໄຮເຕັກ ກັບງານຄອນເສີດບອດີ້ສະແລມ ຫຼືວ່າຄອນເສີດ B14 ນັ້ນເອງ. ເຈົ້າໄປສຳພາດຄວາມຮູ້ສຶກກັນທີ່ບອກວ່າຮູ້ສຶກຈັ່ງໃດໄວ້. ເຈົ້າ ສະບາຍດີ ຂ້າພະເຈົ້າເອງມີຊື່ວ່າສາວບຸ້ງກີ້ ສາວຄົນນີ້ເຊັກຊີໜ້າຮັກ ພ້ອມແຮງ ພ້ອມແບບແໜ້ນເອິກແໜ້ນໃຈກັນເລີຍ. ມັກເພງຫຍັງທີ່ສຸດຂອງບອດີ້ສະແລມ? ມັກເພງຄວາມເຊື່ອ. ມັກເພງແສງສຸດທ້າຍ ເຮືອເລັກ ເພງຢາກເຫັນ ເພງຄວາມລັກ. ໂອ້ຍ ມີຄວາມຮູ້ສຶກຕື່ນເຕັ້ນຫຼາຍ ແບບຖ້າມາດົນແລ້ວ ຕັ້ງແຕ່ 4 ປີ ຕັ້ງແຕ່ບອດີ້ມາສຸດແລ້ວ. ແລະ ຕອນນີ້ຄົນກໍທະຍອຍເຂົ້າໄປຫຼາຍແລ້ວ ງານກໍໃກ້ຈະເລີ່ມແລ້ວ ເພາະວ່າເຮົາບໍ່ຕ້ອງຊ້າ ໄປກັນເລີຍ ເຂົ້າໄປກັນເລີຍ. ໃຜມີຊີດີບອດີ້ສະແລມຢູ່ທີ່ບ້ານບ້າງ? ຖືກກົດໝາຍ ຜິດກົດໝາຍ ຂະໂມຍເພື່ອນມາຟັງ ອະໄລກໍແລ້ວແຕ່ ຜົມໄມ່ເຄີຍແຄร์ຄັບຜົມ. ໃຈຫຼາຍໆ ທີ່ຕັ້ງໃຈເດີນທາງອອກມາເຊຍກັນວັນນີ້ເດີ ວຽງຈັນເດີ. ສຳລັບຄອນເສີດໃນມື້ນີ້ເນາະ ມີທັງຄວາມມ່ວນ ຄວາມມັນ ໃຜບໍ່ມານີ້ພາດແນ່ນອນ. ແມ່ນ ພາດແນ່ນອນ ໃຜບໍ່ມານີ້ ບອກເລີຍວ່າເຈົ້າພາດແລ້ວ. ແຕ່ວ່າຕອນນີ້ພວກເຮົາຂໍໄປມັນກັນຕໍ່ກ່ອນ ຢາກເຕັ້ນຕໍ່ແລ້ວຕອນນີ້. ແລ້ວກໍບອກ EP ຕໍ່ໄປເດີ ບາຍບາຍ. ສະບາຍດີ ອາເລັກແກ້ງສ້າເດີເນາະ. ແກ້ງສ້າຂອງພວກເຮົາຂໍບອກກ່ອນໆວ່າເປັນເລື່ອງຂອງສຸຂະພາບກັນແດ່. ເຂົ້າໄປຮັບຊົມກັນເລີຍ. ສະບາຍດີ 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 ສະບາຍດີອ້າຍຕຸລຸຍເທື່ອໜຶ່ງເນາະ. ກ່ອນອື່ນເບິດເຂົ້າມາປັບຄາໃຈແຮງເນາະ. ທາງຫຼັງນີ້ແມ່ນເຄື່ອງມືຫຍັງ? ອັນນີ້ແມ່ນເຄື່ອງມືເອັກເຊີໄຊໃໝ່. ເຈົ້າ. ມີຫາ Body Tech ເປັນເຄື່ອງເອັກເຊີໄຊນະ ສຳລັບ Muscle Electronic Stimulation ຫຼືວ່າ EMS. ເຈົ້າ. ເປັນເອັກເຊີໄຊທີ່ໃຊ້ກະແສໄຟຟ້າເພື່ອກະຕຸ້ນກ້າມເນື້ອ ໃຫ້ມີຜົນໄວຂຶ້ນ ບຳບັດຮ່າງກາຍ. ເຈົ້າ. ເສັ້ນປະສາດ ແລະ ກ້າມເນື້ອ ແລະ ເຄື່ອງນີ້ມາຈາກເຢຍລະມັນນີ້ ເພິ່ນສ້າງຂຶ້ນມາເພື່ອໃຫ້ຟິດເນັດໂດຍສະເພາະ. ເຈົ້າ ເນາະ ກໍສະແດງວ່າເປັນເຄື່ອງມືທີ່ແບບວ່າທັນສະໄໝຫຼາຍເນາະ. ເຫັນວ່າເຂົາເຈົ້າມາຫຼິ້ນນີ້ໃຊ້ເວລາໜ້ອຍດຽວແມ່ນບໍ່? ໜ້ອຍດຽວ 20 ນາທີເຖິງກັບ 2 ຫຼື 4 ຊົ່ວໂມງ. ຢາກລອງເດ້ແບບນີ້ ອ້າຍຕຸລຸເນາະ ຢາກລອງເດ້ແບບນີ້ເນາະ. ເອົາ ຊັ້ນກໍຢາກລອງຕື່ມວ່າຊິເປັນຈັ່ງໃດແດ່ຕອນນີ້. ດຽວອາເລັກຈະລອງເບິ່ງເດີ ເພິ່ນເປີດໂອກາດໃຫ້ລອງລະ. ດຽວຂໍສຸມເຄື່ອງເລີຍເນາະ. ເດີ. ເຈົ້າ ທ່າທຳອິດແມ່ນມືເຂົ້າຫາກັນເນາະ ຂາລະຫວ່າງນີ້. ເວລາອ້າຍນັບ ສາມ ສອງ ໜຶ່ງ ແລ້ວຫາຍໃຈອອກເດີ ສາມ ສອງ ໜຶ່ງ ຢ່ອນລົງ ຫາຍໃຈອອກ. ໂອເຄ ເກັ່ງຫຼາຍ. ເປັນຈັ່ງໃດ ຮູ້ສຶກຈັ່ງໃດ? ແບບ ຮູ້ສຶກແບບອອກກຳລັງກາຍທຸກພາກສ່ວນເລີຍຕອນນີ້. ຄັກຫຼາຍ ຄັກຫຼາຍ ຕ້ອງຂອບໃຈນະ ຂໍຂອບໃຈນະ ອ້າຍຕຸລຸເນາະ. ເຈົ້າ ກໍຜູ້ໃດທີ່ມີເວລາໜ້ອຍ ແຕ່ຕ້ອງການຟິດເນັດໂດຍໄວ ໂດຍມີຄຸນນະພາບ. ເຈົ້າ. ກໍຂໍມາລອງໄດ້ທີ່ອັນນ່າ Embassy Spa ທາງ MK ເຮົາເອງນີ້. ເຈົ້າ ຖືກໃຈເລີຍສຳລັບຄົນທີ່ວ່າບໍ່ມີເວລາໃນການອອກກຳລັງກາຍເນາະ. ສຳລັບຕອນນີ້ຕ້ອງຂໍຂອບໃຈນຳຫຼາຍໆ ຂອບໃຈ.